Xin chào, xin chào tất cả mọi người. ສະບາຍດີທຸກຄົນເນາະ. ຄລິບນີ້ຊິງນ້ອຍຈະມາແຊກ່ຽວກັບຕົວຢ່າງການຂຽນຈົດໝາຍ EP ທີ 2 ແລ້ວກະເປັນຕົວຢ່າງທີ 2 ໃນການຂຽນຈົດໝາຍເນາະ. ແຕ່ກ່ອນອື່ນຈະໄປເບິ່ງຕົວຢ່າງທີ່ຈະເອົາມາແບ່ງປັນໃຫ້ທຸກຄົນເນາະ, ຊິງນ້ອຍຈະແນະນຳໃຫ້ເບິ່ງຄລິບ EP 1 ກ່ອນ ເພາະວ່າຈະເວົ້າເຖິງລາຍລະອຽດກ່ຽວກັບການຂຽນຈົດໝາຍເນາະ. ຈະມີປະເພດຈົດໝາຍຫ້າປະເພດດ້ວຍກັນ ກະຄືຕາມທີ່ທຸກຄົນເຫັນເລີຍ ມີ thư hỏi thăm, thư mời, thư cảm ơn, thư cảm ơn ເນາະ ເວົ້າຜິດ, thư chúc mừng, thư phàn nàn ປະມານນີ້ເນາະ. ກະຈະມີຫ້າອັນນີ້ແຫຼະ ຕາມທີ່ເຫັນໃນຄລິບວິດີໂອ ແລ້ວກະມີວິທີບອກໃນການຂຽນຈົດໝາຍພ້ອມເດີ. ເພາະສະນັ້ນ ເພື່ອຄວາມເຂົ້າໃຈງ່າຍເນາະ ແລ້ວກະເຂົ້າໃຈເລິກເຊິ່ງ ກ່ອນທີ່ຈະໄປເບິ່ງຕົວຢ່າງທີ 2 ກະຢາກໃຫ້ເບິ່ງຄລິບວິດີໂອຕອນທຳອິດເນາະ ຈະບອກລາຍລະອຽດກ່ຽວກັບຂັ້ນຕອນໃນການຂຽນເລີຍ ແລ້ວກະມີ EP ທີ 1 ພ້ອມເນາະ. ເຊິ່ງຊິງນ້ອຍແຍກມາ ເພາະວ່າມັນຫຼາຍໆເນາະ ມັນປະມານ 20 ປາຍນາທີນີ້ແຫຼະ ມັນຍາວ ແລ້ວທຸກຄົນກະຈະໜ້າເບື່ອຫຼາຍເນາະ ມັນກະເລີຍຕັດສິນໃຈວ່າເຮັດສອງ EP ເນາະ. ກະຫວັງວ່າທຸກຄົນຈະມັກຄລິບວິດີໂອນີ້ເດີ. ຊິງນ້ອຍຈະປະລິງຄລິບວິດີໂອ EP ທຳອິດໃນການຂຽນຈົດໝາຍເປັນພາສາຫວຽດໃຫ້ເບິ່ງຢູ່ກ້ອງຄລິບວິດີໂອນີ້ເດີ. ປະ ເຮົາໄປເບິ່ງຕົວຢ່າງທີ 2 ກັນເລີຍ. Mẫu 2, thư mời. ແບບທີ 2 ຈົດໝາຍເຊີນ. Nga thân mến, nhà mình sắp tổ chức một bữa sinh nhật nhỏ cho em gái của mình vào tối chủ nhật này. Nhà mình sẽ rất vui nếu bạn có thể tham gia. Bữa tiệc sẽ diễn ra vào lúc 8 giờ tối tại nhà mình. Chúng mình dự định sẽ mời một số bạn mà chúng mình đã từng học cùng từ khi còn học cấp 2 và cấp 3. Đây sẽ là một cơ hội tuyệt vời để tất cả chúng ta tụ họp lại sau một thời gian dài không trò chuyện và chia sẻ với nhau. Mình hy vọng chúng ta sẽ có một khoảng thời gian vui vẻ bên nhau. Mời bạn đến tham gia các trò chơi và hoạt động thú vị cùng chúng mình. Chúng mình sẽ có một bữa tiệc với nhiều đồ ăn, thức uống như bánh ngọt, kẹo và nước hoa quả mà bạn yêu thích. Thật sự rất vui nếu bạn có thể đến. Nga. Vui lòng cho mình biết trong thời gian sớm nhất có thể. Thân mến, Ngọc Thảo. ເຊິ່ງຈົດໝາຍເຊີນໂຕນີ້ແມ່ນ Nga ຂຽນໄປຫາ Ngọc Thảo ເປັນເພື່ອນສະໜິດກັນອີກເຊັ່ນເຄີຍເນາະ. ທີ່ຈິງກໍລະນີນີ້ ຖ້າບໍ່ຢາກຄິດ ຫຼື ເວົ້າວ່າເປັນເພື່ອນສະໜິດ ກໍເປັນອ້າຍເອື້ອຍນ້ອງນຳກັນ ຫຼືວ່າຄົນຮູ້ຈັກ ເພື່ອນຮ່ວມງານ ອີ່ຫຍັງກໍຕາມເນາະ ທີ່ເຄີຍແບບຮຽນນຳກັນມາກ່ອນ. ລາວຈະຈັດອັນ sinh nhật ໃຫ້ນ້ອງສາວລາວເນາະ ກະເຊີນອັນ Nga ມາເນາະ. ຊິງນ້ອຍຈະອ່ານໃຫ້ຟັງອີກເທື່ອໜຶ່ງເນາະ ຈະອ່ານຊ້າໆ ແລ້ວກະແປຄຳສັບໜ້ອຍໜຶ່ງ ແລ້ວກະມາອ່ານອັນຄຳແປພາສາລາວເລີຍເນາະ. Nga thân mến, nhà mình sắp tổ chức một bữa sinh nhật nhỏ cho em gái của mình vào tối chủ nhật này. Nhà mình sẽ rất vui nếu bạn có thể tham gia. Bữa tiệc sẽ diễn ra vào lúc 8 giờ tối tại nhà mình. Chúng mình dự định sẽ mời một số bạn mà chúng mình đã từng học cùng từ khi còn học cấp 2, cấp 3. Đây sẽ là một cơ hội tuyệt vời để tất cả chúng ta tụ họp Lại sau một thời gian dài không trò chuyện và chia sẻ với nhau, mình hy vọng chúng ta sẽ có một khoảng thời gian vui vẻ bên nhau. Mời bạn đến tham gia các trò chơi và hoạt động thú vị cùng chúng mình. Chúng mình sẽ có một bữa tiệc với nhiều đồ ăn, thức uống như bánh ngọt, kẹo và nước hoa quả mà bạn yêu thích. Thật sự rất vui nếu bạn có thể đến. Nga, vui lòng cho mình biết trong thời gian sớm nhất có thể. Thân mến, Ngọc Thảo. ຜ່ານໄປແລ້ວຄືການອ່ານຮອບທີສອງເນາະ. ເຮົາຈະມາອະທິບາຍຄຳສັບກ່ອນ ຈັ່ງໄປເບິ່ງຄຳແປເດີທຸກຄົນ. Nhà mình ນີ້ໝາຍເຖິງເຮືອນ ຫຼືວ່າບ້ານຂອງເຮົາເນາະ ຫຼືວ່າຄອບຄົວຂອງເຮົາ. ຄຳວ່າ sắp ໝາຍເຖິງໃກ້ ມໍ. tổ chức ໝາຍເຖິງຈັດຕັ້ງ ຫຼືວ່າຈັດແບບຈັດງານ. Bữa sinh nhật ກໍຄືເປັນ ເຂົາເອີ້ນວ່າຫຍັງ ຄາບ ຫຼືວ່າເປັນຕອນຈັດງານລ້ຽງ ງານວັນເກີດ ເປັນແບບຄາບ ເປັນຕອນແບບແນວນັ້ນນະ. ເຂົາໃຊ້ຄຳວ່າ bữa ແບບ bữa tiệc ຫຍັງ ເປັນແບບງານ ເປັນງານລ້ຽງຫຍັງຈັ່ງຊີ້ເນາະ. ຄຳສັບຕໍ່ມາກໍຄື tối chủ nhật ໝາຍເຖິງແລງ ຫຼືວ່າຕອນຄ່ຳວັນອາທິດເນາະ. ຕໍ່ມາແມ່ນຄຳວ່າ dự định ຫຼືວ່າ dự định ໝາຍເຖິງຄາດກະ ຄາດເດົາ ແບບຄາດຄະເນ ຄາດກະໃສ່ເນາະ ວ່າຈະມີຫຍັງ ຈະເຮັດຫຍັງ. ຕໍ່ມາກໍແມ່ນຄຳວ່າ đã từng ໝາຍເຖິງເຄີຍ ໄດ້ເຄີຍ. Học cấp hai, cấp ba, cấp hai ແມ່ນໝາຍເຖິງມັດທະຍົມຕົ້ນ ສ່ວນ cấp ba ໝາຍເຖິງມັດທະຍົມປາຍ ຫຼືວ່າ ມ.ຕົ້ນ ມ.ປາຍເນາະ ທີ່ເຮົາແບບເຂົ້າໃຈກັນງ່າຍໆ. Cơ hội ໝາຍເຖິງໂອກາດ. Tụ họp ໝາຍເຖິງວ່າຊຸມນຸມຊຸມແຊວກັນເນາະ. Thời gian dài ກໍໝາຍເຖິງເວລາຍາວນານ, dài ແມ່ນຍາວ. Trò chuyện ໝາຍເຖິງແບບໂອ້ລົມສົນທະນາກັນ, ສ່ວນຄຳວ່າ chia sẻ ໝາຍເຖິງແບ່ງປັນ ແຊເນາະ ແບບເປັນການແບບແບ່ງປັນ ລົມກັນ ແລກປ່ຽນກັນອີ່ສັງນີ້ນະ. ແລ້ວກະຄຳວ່າ hy vọng ໝາຍເຖິງວ່າຫວັງ ເປັນຄວາມມຸ່ງຫວັງ ຄາດຫວັງ ແບບຫວັງວ່າຈັ່ງຊີ້ນະ. Khoảng thời gian ໝາຍເຖິງຊ່ວງເວລາ. ທີ່ຈິງຄຳວ່າ khoảng ນີ້ແມ່ນໝາຍເຖິງເປັນຊ່ວງ ເປັນຄຳວ່າປະມານເນາະ ມັນມີແບບສອງຄວາມໝາຍດ້ວຍກັນ. Tham gia ໝາຍເຖິງຮ່ວມ ເຂົ້າຮ່ວມ. Trò chơi ໝາຍເຖິງແບບເກມ ຫຼືວ່າການລະຫຼິ້ນເນາະ ເປັນແບບ ເຂົາເອີ້ນເປັນອີ່ສັງ ເປັນອັນທີ່ເຮົາມັກຫຼິ້ນອີ່ສັງ ເປັນປະເພດເກມນະ ເປັນພາສາອັງກິດເນາະ. ແລ້ວກະ hoạt động ນີ້ແມ່ນກິດຈະກຳ. Thú vị ກໍໝາຍເຖິງແບບໜ້າສົນໃຈ ເປັນຕາອອນຊອນ ເປັນຕາຫຼິ້ນເນາະ. ສ່ວນຄຳວ່າ đồ ăn thức uống ກໍໝາຍເຖິງອາຫານກິນ ເຄື່ອງກິນເຄື່ອງດື່ມເນາະ ເຂົ້າໃຈງ່າຍໆປະມານນັ້ນ. Bánh ngọt ຫຼືວ່າ bánh ngọt ກໍຂະໜົມຫວານ ຂອງຫວານ ພວກແບບເບເກີຣີ ຫຼືວ່າອີ່ຫຍັງຂອງຫວານທົ່ວໄປເນາະ. ແລ້ວກະ kẹo ນີ້ແມ່ນປະເພດແບບຂະໜົມອົມ ຂະໜົມທີ່ມັນເປັນກ້ອນ ເປັນຂອງຫວານປະເພດແບບກ້ອນນ້ອຍໆ ນ້ອຍໆ ເປັນຂະໜົມຫັ້ນນະທຸກຄົນ. Nước hoa quả ກໍແບບປະເພດນ້ຳໝາກໄມ້ນານາຊະນິດເນາະ ທີ່ແບບ ຄືເຂົາ ທ້າວນີ້ລາວເວົ້າວ່າ Nga ມັກອີ່ຫຍັງຊີ້ນະເນາະ. ແລ້ວກະຄືຄຳລົງທ້າຍຈົດໝາຍນີ້ກະແມ່ນ ຄັນເຂົາເຈົ້າມານີ້ກະຈະມີຄວາມມ່ວນຫຼາຍ ຄືຕາມໂຕປະໂຫຍກທີ່ຂຽນເນາະ. ຄຳສັບກະປະມານນັ້ນເນາະ. ອັນຕໍ່ມາກະແມ່ນຄຳສັບທີ່ແບບທຸກຄົນໜ້າຈະຄຸ້ນເຄີຍແລ້ວ. ເຮົາມາເບິ່ງຄຳແປກັນດີກວ່າເນາະ. Nga ທີ່ຮັກແພງ ຫຼືວ່າ ດ້ວຍຄວາມຮັກແພງ. ງາ. ເຮືອນເຮົາໃກ້ຈະຈັດງານວັນເກີດເລັກໆນ້ອຍໆໃຫ້ນ້ອງສາວຂອງເຮົາ ໃນແລງວັນອາທິດນີ້. ເຮືອນຂອງເຮົາຈະແສນມີຄວາມສຸກ ແລະ ມ່ວນຫຼາຍ ຖ້າເຈົ້າສາມາດມາຮ່ວມງານ. ງານລ້ຽງຈະຈັດຂຶ້ນເວລາ 8 ໂມງແລງທີ່ເຮືອນຂອງເຮົາ. ພວກເຮົາກະວ່າຈະເຊີນໝູ່ເພື່ອນບາງຄົນທີ່ພວກເຮົາເຄີຍໄດ້ຮຽນນຳກັນ ແຕ່ຕອນຮຽນ ມ.ຕົ້ນ ແລະ ມ.ປາຍ. ນີ້ຈະເປັນໂອກາດໜຶ່ງທີ່ດີທີ່ສຸດເລີຍ ທີ່ພວກເຮົາທັງໝົດຈະໄດ້ຊຸມນຸມອີກຄັ້ງ ຫຼັງຈາກທີ່ບໍ່ໄດ້ໂອ້ລົມສົນທະນາ ແລະ ແລກປ່ຽນນຳກັນເປັນເວລາດົນ. ເຮົາຫວັງວ່າພວກເຮົາຈະໄດ້ມີຊ່ວງເວລາທີ່ດີນີ້ດ້ວຍກັນ. ຂໍເຊີນເຈົ້າມາຮ່ວມງານຫຼິ້ນເກມ ແລະ ກິດຈະກຳມ່ວນໆກັບພວກເຮົາ. ງານລ້ຽງຂອງພວກເຮົາມີອາຫານ, ເຄື່ອງດື່ມຫຼາຍຢ່າງ, ມີເຂົ້າໜົມ, ຂອງຫວານ ແລະ ນ້ຳໝາກໄມ້ຫຼາຍຢ່າງທີ່ເຈົ້າມັກ. ມັນຈະດີ ແລະ ມີຄວາມສຸກຫຼາຍ ຖ້າເຈົ້າສາມາດມາໄດ້. ງາ ໂປດແຈ້ງໃຫ້ເຮົາຮູ້ໂດຍໄວທີ່ສຸດ ຫຼືວ່າ ງາ ກະລຸນາແຈ້ງໃຫ້ເຮົາຮູ້ໃນໄວໆນີ້ດ້ວຍ. ຮັກແພງ ງອບຖາວ.